ນັ້ນ ເບິ່ງ ເອົາອີກ ໜຶ່ງ ສອງ ປາໂຖ ພີ່ນ້ອງ ບໍ່ໄດ້ເດີ ມັນໜັກເກີນ. ເອົາ ເຈົ້າລອງຈັບທາງນີ້ ຂ້ອຍລອງຈັບທາງນີ້ ວ່າຊິໄດ້ປາບໍ່? ຊ່ອຍກັນຈັບ. ເອົາ ເຈົ້າຈັບທາງນັ້ນ ຂ້ອຍຈັບທາງນີ້. ເຫັນບໍ່ປາຢູ່ທາງ ໂອ້ຍ ໂອ້ຍ ນີ້ໆ ເອີຍ ໂອ້ຍ ເກືອບຊິ ໂອ້ ໄດ້ແລ້ວ ເກືອບບໍ່ໄດ້ແລ້ວທຸກຄົນ. ນີ້ ເຫັນບໍ່? ສຸດຍອດຫຼາຍ. ທຸກຄົນ ຕອນນີ້ບ່າວເພັດກໍຊິມາຖ່າຍນ້ອງທຳມາຫາກິນດຳລົງຊີວິດຢູ່ເຂດຊົນນະບົດ. ນີ້ຄືວ່ານ້ຳສີລະນອງ ເພິ່ນກໍທຳມາຫາກິນແບບຢູ່ເຂດຊົນນະບົດບ້ານເຮົານີ້ແຫຼະເນາະ. ເພິ່ນກະໄປຫາປາແຖວບ່ອນເປັນຖ້ຳ ເປັນຖ້ຳທຸກຄົນເນາະ ແລ້ວກະເພິ່ນກະສະຖິ້ມເບິດນ້ຳເນາະທຸກຄົນເນາະ. ວ່າຊິໄດ້ປາຫຼືບໍ່ໄດ້ກະບໍ່ຮູ້ຄືກັນ. ດຽວບ່າວເພັດກະຊິໄປຖາມນ້ອງວ່າໄດ້ປາບໍ່ເນາະ. ສະບາຍດີນ້ອງ. ສະບາຍດີ. ໂດຍ ນ້ອງກິນຫຍັງ? ຫາກິນເນາະ. ເອີ. ໂອ້ ຫາກິນແບບງ່າຍໆແຫຼະເນາະ. ສະນ້ຳຢູ່ອັນນັ້ນ ຢູ່ຖ້ຳພີ້ນີ້ເນາະ. ວ້າ ທຸກຄົນເບິ່ງນ້ອງ ໄດ້ປາບໍ່ນ້ອງ? ໄດ້. ໄດ້ຫຼາຍບໍ່? ໃຊ້ປານ້ອງ. ໂອ້ ເບິ່ງ ໄປເບິ່ງປານ້ອງກ່ອນທຸກຄົນ. ນີ້ເບິ່ງ ດຳລົງຊີວິດຢູ່ເຂດຊົນນະບົດ ບ້ານນອກບ້ານນາ ທຳມາຫາກິນແບບງ່າຍໆເດ້ທຸກຄົນ. ນີ້ເບິ່ງ ສະນ້ຳຢູ່ຖ້ຳຫີນນີ້ ແບບນ້ຳກະ ເພິ່ນກະຕັນເອົາທຸກຄົນ. ເບິ່ງນີ້ເຫັນບໍ່? ບໍ່ໃຫ້ນ້ຳໄຫຼເຂົ້າມາ ແລ້ວກະສະໃຫ້ມັນເບິດ ແລ້ວກະເຫັນປາກໍເອົາປາ ເຫັນກົງກໍເອົາກົງ ເຫັນຫອຍກໍເອົາຫອຍເດ້ທຸກຄົນ. ທຳມາຫາກິນຢູ່ເຂດຊົນນະບົດບ້ານເຮົາເນາະ ຊົນເຜົ່າບາງກອງນະ. ປາ ທຸກຄົນ ສຸດຍອດຫຼາຍເດ້. ເບິ່ງ ບ່າວເພັດກໍຊິມາຖ່າຍປານ້ອງ ໄຊຢູ່ 7 ນີ້ເນາະ. ປາ ທຸກຄົນ ມີຫຼາຍແທ້ ເບິ່ງ ສຸດຍອດ ສຸດຍອດ. ນີ້ໆໆໆ ໂອ້ຍ ທຸກຄົນເອີຍ ບ້ານເຮົາກໍຄືບ້ານເຮົາແຫຼະ ທຳມາຫາກິນນີ້ເນາະ. ປາ ຈັກແມ່ນຫຍັງແດ່ນີ້ ແມງຫຍັງກໍບໍ່ຮູ້ເດ້ເນາະ. ມີປາຫຼາຍໆໂຕ ແຕ່ບໍ່ຫຼາຍດອກ ກໍພໍກິນໄດ້ທຸກຄົນເນາະ. ມີກົງແດ່ ສຸດຍອດ ສຸດຍອດ. ນ້ອງໄປຄົນດຽວບໍ່? ໂອ້ ໄປຄົນດຽວ ໄປແຕ່ເຊົ້າເນາະ. ປາ ທຸກຄົນ 8 ໂມງ ແຕ່ 8 ໂມງ. ປາ ເອົາ ສູ້ໆເດີ. ເບິ່ງທຸກຄົນນີ້ ກຳລັງສະນ້ຳຢູ່ນີ້ ຢູ່ຖ້ຳຫີນນີ້ເນາະ. ປາ ມີປາບໍ່ນ້ອງ? ມີ ມີເນາະ. ເອີ ເອົາ ເອົາ ດຳລົງຊີວິດບ້ານເຮົາທຸກຄົນ. ຄັນບໍ່ມີຢູ່ນີ້ ນ້ອງຊິໄປຫາຢູ່ໃສອີກລະ? ຢູ່ແກ້ງພຸ້ນເນາະ. ໂອ້ ເບິ່ງ ເພິ່ນວ່າໄປຫາຢູ່ແກ້ງນີ້ແຫຼະທຸກຄົນ. ນ້ອງກໍວ່າຊິໄປຫາຕັນບ່ອນໃດເຫັນເປັນຖ້ຳງາມໆ ເຫັນປາຢູ່ຫຼາຍໆ ກໍຕັນເອົາ ແລ້ວກໍສະເອົາທຸກຄົນ. ແບບນີ້ແຫຼະ ທຳມາຫາກິນຢູ່ເຂດຊົນນະບົດບ້ານເຮົາ. ປາ ສຸດຍອດຫຼາຍເດ້. ຫາກິນງ່າຍໆນ້ອງເນາະ. ບ້ານເຮົາມີຫຼາຍທາງຊິທຳມາຫາກິນເນາະ ຢູ່ທຳມະຊາດເນາະ. ໂອ້ ນ້ອງກະເກັ່ງຫຼາຍທຸກຄົນ. ເອົາ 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 ນີ້ທຸກຄົນ ໂອ້ຍ ມັນບໍ່ໄດ້ງ່າຍເດ້ທຸກຄົນ. ເພື່ອດຳລົງຊີວິດທຳມາຫາກິນ ເພື່ອຊິໄດ້ປານີ້ ນ້ອງກໍສະເບິດບ່ອນຖ້ຳຫີນນີ້ຈຶ່ງໄດ້ປາເນາະ. ເອົາ ສຸດຍອດຫຼາຍ ຢູ່ເຂດຊົນນະບົດບ້ານເຮົານີ້ ປາ ສຸດຍອດຫຼາຍ. ບ່າວເພັດກະມີເວລາໂອກາດກະຊິໄປທຳມາຫາກິນຄືນ້ອງແບບນີ້ແຫຼະ ມື້ໜ້າທຸກຄົນ. ແຕ່ວ່າມື້ນີ້ບ່າວເພັດກະຊິໄປໃສ່ມອງເນາະ ກໍເລີຍໄດ້ເຫັນນ້ອງ ກໍເລີຍຖ່າຍກ່ອນທຸກຄົນ ຖ່າຍຄລິບນ້ອງດຳລົງຊີວິດແບບນີ້. ແຕ່ວ່າບ່າວເພັດກະຫາກະເຫັນຄັ້ງແລກເດ້ທຸກຄົນເນາະ. ສຸດຍອດຫຼາຍ ປາ ເບິ່ງ ເພິ່ນກໍຕັນເອົາ ບໍ່ໃຫ້ນ້ຳເຂົ້າມາຢູ່ໃນຖ້ຳຫີນ ກໍສະໃຫ້ມັນເບິດ ນ້ຳຢູ່ໃນຖ້ຳຫີນ ກໍເບິ່ງປາ ເບິ່ງຫອຍ ເບິ່ງກົງ ເບິ່ງເຫັນຫຍັງກໍເອົາອັນນັ້ນເລີຍທຸກຄົນ. ນ້ອງເຫັນປາຫຼາຍບໍ່ຢູ່ນີ້ເມື່ອກີ້ເນາະ? ຫຼາຍເນາະ. ປາ ເອົາ ເຫັນບໍ່ທຸກຄົນ? ຢູ່ບ້ານນອກບ້ານນາ ຢູ່ເຂດຊົນນະບົດນີ້ ມັນມີຫຼາຍຢ່າງຫຼາຍແບບທຳມາຫາກິນໄດ໋ທຸກຄົນເນາະ. ໂອ້ຍ ສຸດຍອດຫຼາຍ. ເອົາ ເອົາ ສູ້ໆເດີນ້ອງເດີ. ນີ້ກໍຄືປານ້ອງທີ່ໄດ້ສະມາຢູ່ບ່ອນນີ້ແຫຼະທຸກຄົນ. ປາ ສຸດຍອດ ສຸດຍອດ. ເຫັນບໍ່ ເຫັນບໍ່ ປາຫຼາຍເດ້ທຸກຄົນ ບ້ານເຮົາ. ໂອ້ ນ້ອງກໍໄປຄົນດຽວດຸແທ້ດຸວ່າທຸກຄົນ. ເຫັນບ່ອນໃດຖ້ຳງາມໆກໍເອົາອັນນັ້ນ ຂີ້ດິນເນາະ ຂີ້ດິນກໍຕັນເອົາ ບໍ່ໃຫ້ນ້ຳເຂົ້າຢູ່ຕາຝັ່ງຫີນນີ້ກໍສະທຸກຄົນ ສະໄດ້ເຫັນປາ ເຫັນຫອຍ ເຫັນຫຍັງກໍເອົາເລີຍ. ໂອ້ ສຸດຍອດຫຼາຍ. ອັນນີ້ຄືວ່າທຳມະຊາດບ້ານເຮົາຢູ່ເຂດຊົນນະບົດເນາະ ນ້ຳເຊລະນອງເດີທຸກຄົນເດີ. ໂອ້ ຄັກໆໆໆ ເຫັນບໍ່? ທຳມາຫາກິນນີ້ ໂອ້ຍ ໃສ່ມອງຢູ່ແກ້ງ ຢູ່ນ້ຳເຊລະນອງນີ້ແຫຼະເນາະ. ແຕ່ຕອນນີ້ຍັງເຫັນນ້ອງກຳລັງສະນ້ຳ ທຳມາຫາກິນແບບຊີວິດ ແບບວ່າດຳລົງຊີວິດແບບນີ້ ນ້ອງກະລຳບາກຫຼາຍແດ່ທຸກຄົນເນາະ ເພື່ອຈະໄດ້ກິນປາເນາະ. ໂອ້ຍ ນ້ອງກໍເປັນຄົນດຸຄົນໝັ່ນເດ້ທຸກຄົນ. ເອົາ ເອົາ ນ້ອງກະລອງຈັບເບິ່ງດູ ຊິໄດ້ປາບໍ່? ພໍແລ້ວສະນ້ຳນະ. ເບິ່ງ ອ້າຍຊິຖ່າຍເບິ່ງ ຈັບໄດ້ບໍ່? ນີ້ແຫຼະ ດຳລົງຊີວິດທຸກຄົນ ມັນບໍ່ໄດ້ງ່າຍເດ້ ເຫັນຄືຊິງ່າຍຢູ່ເນາະ. ປາ ເບິ່ງຫີນໂຕນີ້ ມັນດັງຢູ່ນີ້ເລີຍທຸກຄົນ. ຈັບປາກໍບໍ່ໄດ້ ສະນ້ຳກໍບໍ່ໄດ້ ມັນຍາກເນາະ. ໂອ້ຍ ຊີວິດນ້ອງນີ້ກໍໄດ້ ນີ້ ແບບນີ້ແຫຼະທຳມາຫາກິນທຸກຄົນ. ໂອ້ຍ ສຸດຍອດ ສຸດຍອດ ສຸດຍອດ. ເອົາ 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 ບໍ່ໄດ້ບໍ່? ເຫັນຢູ່ປາເນາະ ແຕ່ວ່າບໍ່ໄດ້ ຈັບບໍ່ໄດ້ທຸກຄົນ. ເອີຍ ຊີວິດນ້ອງນີ້ກໍໄດ້. ນັ້ນ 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 ປາແລ້ວນະ ຈັບໄດ້. ໂອ້ ສຸດຍອດ ສຸດຍອດ. ເບິ່ງ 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 ຖ່າຍເບິ່ງ. ເອົາ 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 ໂອ້ຍ ເກືອບຊິຕົກ. ໂອ້ ສຸດຍອດຫຼາຍ ເບິ່ງ. ເອົາ ເອົາ ໃສ່ເລີຍ ໃສ່ຢູ່ກ້ອງເຈົ້າ ເກັບເຈົ້າ. ໂອ້ ເກັ່ງຫຼາຍ ເກັ່ງຫຼາຍທຸກຄົນ. ເອົາ ເອົາ ສູ້ໆ ສູ້ໆ ລອງຈັບເບິ່ງອີກ. ເອົາ ສະນ້ຳອີກ. ປາ ທຸກຄົນ ຄັນຫີນໂຕນີ້ບໍ່ໄດ້ຢູ່ນີ້ກະຄືວ່າຊິໄດ້ປາແຫຼະເນາະ. ແຕ່ວ່າເຮັດແນວໃດນີ້? ໂອ້ ທຸກຄົນເອີຍ ເອົາ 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 ນີ້ກະປາຄືກັນເນາະ. ໂອ້ ສຸດຍອດ. ເອົາ ທຸກຄົນ ຕອນນີ້ບ່າວເພັດກະຊິມາຊ່ວຍນ້ອງດຶງອອກຫີນໂຕນີ້ ເພື່ອຊິໄດ້ຈັບປາເນາະ ວ່າຊິດຶງໄດ້ບໍ່? ເອົາ ເຮົາຊິດຶງຢູ່ໃສ? ດຶງຢູ່ນີ້. ເບິ່ງກ່ອນ ໜຶ່ງ ສອງ ໂອ້ຍ ບໍ່ແພ້ມັນດອກ ລະວັງເດີ. ໂອ້ຍ ໜັກພີ່ນ້ອງເອີຍ ມັນຫຼາຍກິໂລເນາະ. ໂອ້ຍ ເມື່ອຍອີ່ຫຼີເນາະ ບໍ່ໄດ້ ໜັກ. ເບິ່ງ ລອງອີກໃຫ້ ເອົາອີກ ໜຶ່ງ ສອງ ໂອ້ ປາໂທ້ ພີ່ນ້ອງ ບໍ່ໄດ້ເດີ ມັນໜັກເກີນ. ເອົາ ເຈົ້າລອງຈັບທາງນີ້ ຂ້ອຍລອງຈັບທາງນີ້ ວ່າຊິໄດ້ປາບໍ່? ຊ່ອຍກັນຈັບ. ເອົາ ເຈົ້າຈັບທາງນັ້ນ ຂ້ອຍຈັບທາງນີ້. ນີ້ໆໆ ໄດ້ແລ້ວນີ້ໂຕໜຶ່ງ ທຸກຄົນເບິ່ງ ສຸດຍອດຫຼາຍເນາະ. ນີ້ ຖ່າຍຢູ່ນີ້ເນາະ ຖ່າຍຢູ່ຄຸນີ້ນ້ອຍໆນີ້. ເອົາ ເຈົ້າລອງຈັບເບິ່ງທາງນັ້ນ ຂ້ອຍຊິຈັບຢູ່ນີ້ທຸກຄົນ. ໂອ້ ເອົາ ມັນບໍ່ໄປທາງນີ້ນະ. ຄັນມັນໄປລະຂ້ອຍໄດ້ໂລດ. ເຫັນບໍ່ປາຢູ່ທາງ ໂອ້ຍ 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 ນີ້ ນີ້ ເອີຍ ໂອ້ຍ ເກືອບຊິ ໂອ້ ໄດ້ແລ້ວ ເກືອບບໍ່ໄດ້ແລ້ວທຸກຄົນ. ນີ້ ເຫັນບໍ່? ສຸດຍອດຫຼາຍ. ຈັກປາຫຍັງ ປາຫຼາຍບໍ່ນີ້ເນາະ. ສອງໂຕແລ້ວ. ໂອ້ ຍັງມີຢູ່ບໍ່? ເອົາ ເຈົ້າຈັບທາງນັ້ນເດີ. ເຫັນບໍ່ປານະ? ເບິດແລ້ວບໍ່ຈັກ. ບໍ່ເຫັນແລ້ວ ໝົດແລ້ວເນາະ. ບໍ່ໄດ້ແລ້ວ ເບິດແລ້ວ ເບິດແລ້ວທຸກຄົນ. ນ້ອງກໍໄປຫາບ່ອນແກ່ງບ່ອນຖ້ຳທີ່ມັນງາມໆ ນ້ອງກໍໄປຕັນເອົາແບບນີ້ແຫຼະ ສະບ່ອນທີ່ມັນມີປາຫຼາຍ ບ່ອນງ່າຍໆວ່າຊັ້ນເນາະ. ອັນນີ້ມັນຍາກ ເວລາເຮົາສະນ້ຳແລ້ວກໍເຮົາບໍ່ໄດ້ປາເນາະ. ເອົາ ສູ້ໆນ້ອງເດີ ຂອບໃຈຫຼາຍໆ. ດຶງຫີນໂຕນີ້ມັນບໍ່ແພ້ດອກທຸກຄົນ ມັນໜັກຫຼາຍກິໂລ ສອງຄົນເຮົາ ໂອ້ຍ ບໍ່ໄດ້ດອກ. ເອົາ ມື້ນີ້ໄດ້ຊ່ວຍນ້ອງດຳລົງຊີວິດ ຈັບປາໄດ້ສອງໂຕແລ້ວທຸກຄົນ. ໂອ້ຍ ມີຄວາມສຸກຫຼາຍເນາະ. ເບິ່ງຄືຊິງ່າຍ ແຕ່ມັນຍາກເດ້ທຸກຄົນເນາະ. ໂອ້ ທຳມາຫາກິນນີ້. ເອົາ ເອົາ ຈັ່ງໃດ ໃຜໄດ້ເຫັນຄລິບນີ້ແລ້ວ ຢ່າລືມຮັບຊົມຮັບຟັງ ພີ່ນ້ອງ. ບ່າວເພັດເຮັດຄລິບມື້ນີ້ ກະໄດ້ເຫັນນ້ອງດຳລົງຊີວິດເປັນຈັ່ງໃດ ກະເບິ່ງນຳກັນຢູ່ນີ້ແຫຼະເນາະ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມເດີ ຄລິບນີ້. ບ່າວເພັດກະຊິເຮັດຄລິບຕົ້ນຕໍ່ໄປ. ພົບກັນໃໝ່ຄລິບໜ້າ. ບາຍບາຍ. ພົບກັນຄລິບໜ້າເດີ FC ເດີ. ສະບາຍດີນ້ອງ. ສະບາຍດີ. ໂດຍ ເອົາ ຄລິບນີ້ປະມານນີ້ແຫຼະເນາະ. ອ້າຍກໍຊິປິດຄລິບກ່ອນເດີ. ບາຍບາຍ FC ແດ່. ບາຍບາຍ FC. ໂດຍ ມື້ໜ້າພົບກັນໃໝ່ເນາະ. ເອົາ ຂອບໃຈຫຼາຍໆ. ອັນນີ້ຄືວ່າທຳມະຊາດບ້ານເຮົາ ພີ່ນ້ອງ ສຸດຍອດຫຼາຍ. ປາ ດຽວບ່າວເພັດກະຊິມາເຮັດຄລິບໃຫ້ຫຼາຍໆຄົນໄດ້ເຫັນ. ບ່າວເພັດກະຊິໄປໃສ່ມອງມື້ນີ້ເດີທຸກຄົນເດີ. ຕອນນີ້ຄືວ່ານ້ອງກໍໄດ້ປາແລ້ວ ນ້ອງໄປເຮັດ ໄປຫາບ່ອນອື່ນແລ້ວທຸກຄົນ. ບ່າວເພັດກໍຊິໃສ່ມອງອີກແລ້ວເນາະ. ເອົາ ຈັ່ງໃດຢ່າລືມຮັບຊົມຮັບຟັງຄລິບນີ້ແຕ່ຕົ້ນຈົນຈົບ. ບ່າວເພັດເຮັດຄລິບຕອນຕໍ່ໄປອີກແລ້ວເນາະທຸກຄົນເນາະ. ຄລິບນີ້ປະມານນີ້ແຫຼະ. ບາຍບາຍ ເຈີກັນຄລິບໜ້າເດີ. ພົບກັນໃໝ່ເນາະ. ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມ. ໃຜໄດ້ເຫັນຄລິບນີ້ແລ້ວ ຢ່າລືມຮັບຊົມຮັບຟັງແຕ່ຕົ້ນຈົນຈົບເນາະ ຄລິບບ່າວເພັດເນາະ. ດຽວບ່າວເພັດກໍຊິເຮັດຄລິບຕອນຕໍ່ໄປທຸກຄົນ. ຄລິບນີ້ກໍປະມານນີ້ແຫຼະ. ພົບກັນໃໝ່ຄລິບໜ້າເດີ. ບາຍບາຍ.